ສະບາຍດີ, ຕອນນີ້ເຮົາມາຮອດບ້ານທ່າໂທດເປັນທີ່ຮຽບຮ້ອຍແລ້ວເນາະ. ບ້ານທ່າໂທດເປັນບ້ານໜຶ່ງທີ່ຕັ້ງຢູ່ໃນເຂດຂອງເມືອງຍົມມະລາດ, ເຊິ່ງວ່າເມື່ອກ່ອນບ້ານທ່າໂທດເປັນແຫຼ່ງທ່ອງທ່ຽວທີ່ຂ້ອນຂ້າງຈະເປັນຄ່ານິຍົມ ຫຼືວ່າເປັນທີ່ນິຍົມຂອງຊາວເມືອງຍົມມະລາດເນາະ, ເພາະວ່າມັນເປັນອ່າງເກັບນ້ຳໃນການເຮັດຊົນລະປະທານຂອງຊາວບ້ານໃນເຂດນີ້ເນາະ. ແຕ່ວ່າຊ່ວງນີ້ການທ່ອງທ່ຽວຂ້ອນຂ້າງຈະຊົບເຊົາໄປຫຼາຍລະ ເນື່ອງຈາກວ່າການປ່ຽນແປງທາງສັງຄົມຫຼາຍໆຢ່າງເນາະ ເຮັດໃຫ້ຄົນປ່ຽນແນວທາງໃນການທ່ອງທ່ຽວ ອາດຈະໄປຫຼິ້ນໃນເຂດອື່ນຫຼາຍກວ່າ, ເຊິ່ງບວກຕື່ມກັບການບໍລິການເຂດແຫຼ່ງທ່ອງທ່ຽວຫຼາຍໆບ່ອນເພີ່ມຂຶ້ນພ້ອມ ເຮັດໃຫ້ການທ່ອງທ່ຽວເຂດນີ້ຊົບເຊົາລົງ. ຫຼັງຈາກທີ່ໄປຖາມຂໍ້ມູນກັບນ້ອງໆທີ່ຢູ່ໃນເຂດບ້ານນີ້ ເພິ່ນບອກວ່ານ້ຳແຫ່ງນີ້ຊິມີຊື່ເອີ້ນຢູ່ສອງຊື່ດ້ວຍກັນ ຄືນ້ຳທີ່ເປັນອ່າງຢູ່ບ່ອນນີ້ຊິເປັນອ່າງນ້ຳຕາດເນາະ, ອ່າງນ້ຳຕາດ. ແຕ່ວ່າຫຼັງຈາກທີ່ວ່ານ້ຳຕາດນີ້ໄຫຼຜ່ານຕາດບ່ອນນີ້ ຫຼືວ່າແກ້ງບ່ອນນີ້ເນາະ ທີ່ເປັນສັນເຂື່ອນ ເພິ່ນຈະເອີ້ນວ່າ ອັນນີ້ແມ່ນນ້ຳຕາດທ່າໂທດເນາະ, ແຕ່ເມື່ອວິດຈາກຕາດທ່າໂທດໄປ ຊິເປັນສາຍນ້ຳຍົມເນາະ. ອັນນີ້ຄືອີກໜຶ່ງຂໍ້ມູນທີ່ຂ້ອຍຫາກໍຮູ້ຄືກັນເນາະ. ດຽວເຮົາຈະໄປເບິ່ງເຂດນ້ຳຕົກຕາດຂອງສັນກັນນ້ຳເນາະ.ຕອນນີ້ເຮົາມາຍ່າງເລາະຫຼິ້ນຢູ່ໃນເຂດຊຸມຊົນເນາະ, ເຂດຂອງບ້ານທ່າໂທດນີ້ແຫຼະ. ເຊິ່ງວ່າບ້ານນີ້ຖືວ່າເປັນບ້ານຂ້ອນຂ້າງຈະເປັນບ້ານໃຫຍ່ສົມຄວນເນາະ, ມີທັງໝົດຢູ່ປະມານ 235 ຫຼັງຄາເຮືອນເນາະ. ເຊິ່ງວ່າເພິ່ນຈະແບ່ງອອກເປັນບ້ານທ່າໂທດເໜືອກັບບ້ານທ່າໂທດໃຕ້ເນາະ. ບ້ານທ່າໂທດໃຕ້ກໍແມ່ນບ່ອນທີ່ເຮົາກຳລັງຖ່າຍຕອນນີ້ແຫຼະ, ສ່ວນບ້ານທ່າໂທດເໜືອອີກຊິເປັນອີກໂຊນໜຶ່ງຂຶ້ນໄປທາງເທິງອີກໜ້ອຍໜຶ່ງເນາະ. ດຽວເຮົາຍ່າງເລາະກັນຕື່ມອີກໜ້ອຍໜຶ່ງ. ເຊິ່ງວ່າຄົນໃນເຂດບ້ານນີ້ເນາະ ສ່ວນຫຼາຍຈະເປັນຊົນເຜົ່າລາວເທິງເກືອບ 100 ເປີເຊັນເລີຍ, ແລະກະຊົນເຜົ່າສ່ວນໃຫຍ່ທີ່ອາໄສຢູ່ເຂດນີ້ຈະເປັນຊົນເຜົ່າມະກອງ, ເປັນຊົນເຜົ່າທີ່ມີພາສາເວົ້າເປັນຂອງຕົວເອງ.